ໂຕ ພີ່ນ້ອງເອີຍເນາະ. ເອົ້າ ເປີດພາບມາກະພີ້ເດີພີ່ນ້ອງເດີ ຢູ່ບ້ານໃໝ່ພີ່ນ້ອງເນາະ. ບ່າວນົງນອນຢູ່ພີ້ ນອນເຝົ້າເດັກເຝົ້າຫຼານພີ່ນ້ອງເນາະ. ທາງແມ່ເຖົ້າເພິ່ນບໍ່ໄດ້ມາ ເພິ່ນບໍ່ສະບາຍພີ່ນ້ອງເນາະ ມີແຕ່ບ່າວນົງແຫຼະຢູ່. ບໍ່ທັນອາບນ້ຳຊ້ຳພີ່ນ້ອງເອີຍ ມືດຕຶບ ມືດຄ່ຳ ຄ່ຳພີ່ນ້ອງເອີຍເນາະ. ເອົ້າ ກາບທັກທາຍສະບາຍດີ ສະຫວັດດີພໍ່ແມ່ພີ່ນ້ອງໝົດສູ່ຄູ່ສູ່ຄົນເດີ. ກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວນົງຄືເກົ່າຄືເດີມພໍ່ແມ່ພີ່ນ້ອງເອີຍເນາະ. ມາພົບພໍ້ກັນຕອນຄ່ຳໆ ພີ່ນ້ອງເອີຍ ຍາມທີ່ກິນເຂົ້າພີ່ນ້ອງເອີຍເນາະ. ເທອັນນັ້ນ ເທຫ້ອງນ້ຳພີ່ນ້ອງເນາະ. ໂອ້ຍ ໜາວພີ່ນ້ອງເອີຍ ມື້ນີ້ລົມ ຊິອາບນ້ຳຈັກໜ່ອຍ ກິນເຂົ້າແລ້ວ. ນີ້ເທນີ້ແຫຼະພີ່ນ້ອງເນາະ ບ່າວນົງເທ ເທຫ້ອງນ້ຳ. ເທຫ້ອງນ້ຳ ເທຈັບນີ້ ບັດມັນຈຶ່ງວ່າຊິເທນັ້ນພີ່ນ້ອງເນາະ. ໂອ້ ແຂງແລ້ວ ໄວອີ່ຫຼີ. ແລ້ວກໍຊິເທໃໝ່ ແກະອອກຕົວນີ້ ແລ້ວກໍ ແລ້ວຈະເອົາໂຮງຕົວນີ້ໄປປະຢູ່ນອກພີ່ນ້ອງເນາະ ແລ້ວກໍເທຕາມນັ້ນ ເຮັດນ້ອຍໆ ພີ່ນ້ອງເນາະ ຈັ່ງໂຈມໄດ້ ສ່ຳໂຈມໄດ້. ນອນຄົນດຽວພີ່ນ້ອງເນາະ. ເອວາກໍນອນຢູ່ບ້ານພີ່ເນາະ ແລ້ວກໍດວງຕາກັບພະນາຍາເພິ່ນ ແຕ່ບ່າວນົງຢູ່ເຮືອນນີ້ໃໝ່ພີ່ເນາະ. ອາບນ້ຳໃໝ່ຈັກໜ່ອຍ ໂອ້ຍ ໜາວພີ່ເນາະ. ບັນຍາກາດນີ້ແຫຼະ ບ່ອນນອນບ່າວນົງ ພີ່ນ້ອງເອີຍ. ຊິກິນເຂົ້າກ່ອນພີ່ນ້ອງ ຫິວເຂົ້າ ບໍ່ໄດ້ກິນເຂົ້າເຊົ້າພີ່ນ້ອງເນາະ. ນະ ເຂົ້າເວັນ ກິນເຂົ້າກິນນ້ຳກ່ອນ ແຕ່ວ່າບ່າວນົງບໍ່ໄດ້ຖືແນວຈັບກ້ອງພີ່ນ້ອງເນາະ. ນີ້ຂອງກິນພີ່ນ້ອງເອີຍ ກິນບ່າວນົງ ກິນງ່າຍໆ ສ່ຳນີ້ກໍພໍແຫຼະພີ່ນ້ອງເນາະ. ເອົານ້ຳປາ ແລ້ວກະໝາກເຜັດຂົ້ວ ເຜັດຜົງພີ່ນ້ອງ ແລ້ວກະໄຂ່ໜ່ວຍໜຶ່ງ. FC ວ່າຄືວ່າກິນເປັນຕາງ່າຍແທ້ ກິນຄືຊິລວຍນີ້ພີ່ນ້ອງເອີຍເນາະ ກິນເປັນຕາຊິລວຍນີ້. ບໍ່ແມ່ນພີ່ນ້ອງເນາະ ບໍ່ມີນີ້ແຫຼະ. ຖ້າມີກໍຢາກກິນແນວແຊບໆ ພີ່ນ້ອງເອີຍເນາະ. ບໍ່ມີເດ້ ເຮັດຈັ່ງໃດໄດ້. ມີໝົດພີ່ນ້ອງເອີຍເນາະ ເງິນຄຳດຳແກ້ວຫາມາກໍເຮັດເຮືອນໝົດ ບໍ່ມີພໍກີບພີ່ນ້ອງເອີຍ. ບ່າວນົງຕອນນີ້ຈຸກກິນແກບແຫຼະ ກໍເລີຍບໍ່ໄດ້ອອກໄປໃສພີ່ນ້ອງເນາະ. ພໍ່ເພິ່ນຝາກເງິນມາໃຫ້ຕອນນັ້ນກະອີ່ຕົນນ້ອງຊີ້ເນາະ ບ່າວນົງກໍເລີຍເອົາໃຫ້ນ້ອງຊະ ຊື້ໂທລະສັບໃຫ້ນ້ອງ. ພໍ່ເພິ່ນບອກໃຫ້ໄປຖ່າຍຄລິບຫັ້ນແຫຼະ. ມາເດີພີ່ນ້ອງເດີ ກິນເຂົ້ານຳກັນ. ບໍ່ມີບ່ອນຕັ້ງ ຕົວໜຶ່ງກໍໃຫ້ນ້ອງ ຕົວແນວຕັ້ງຕົວໜຶ່ງກໍໃຫ້ນ້ອງ. ບ່າວນົງກໍເລີຍບໍ່ມີແນວຕັ້ງບາດນີ້ ແນວຕັ້ງຕົວໜຶ່ງກໍເອົາໃຫ້ນ້ອງໝົດ ໝົດສອງ ນ້ອງບ່າວສາຍກັບບ່າວມິກ ສອງອັນ ບ່າວນົງຊື້ ຕົວໜຶ່ງກໍ FC ເພິ່ນຊື້ໃຫ້. ມາພີ່ນ້ອງເອີຍ ກິນເຂົ້ານຳກັນ. ເບິ່ງຄລິບລຸງເຮີມໜຶ່ງ ບ່າວນົງສ່ຳລຸງເຮີມແລ້ວບັດນີ້ ມັນຢູ່ຄົນດຽວ. ນ້ອງເອວາບໍ່ຊໍແລ້ວພີ່ນ້ອງ ດຽວນີ້ປີ 3 ເດືອນ. ກາງເວັນບໍ່ໄດ້ກິນເຂົ້າພີ່ນ້ອງ ໝາກແຕງແມ່ເອົາເມືອໝົດ. ແມ່ນເພິ່ນເອົາເມືອ ໝາກແຕງ. ຊື້ໄຂ່ແຕ່ເວັນນະ ແຕ່ເຊົ້າ ໄຂ່ໂຕນີ້ເນາະ. ບ່າວນົງກິນເຂົ້າເວັນ ເຂົ້າເຊົ້າ ໄປ 9 ໂມງ 10 ໂມງ ເຮັດ ຕື່ນມາກະ ຕື່ນມາຕອນເຊົ້າກະ ຂຸດເຫຼັກພີ່ນ້ອງເອີຍເນາະ ຂຸດເຫຼັກບ່ອນຊິເທຫັ້ນແຫຼະ ເທແບບ ເທຫ້ອງນ້ຳ. ອາບນ້ຳຈັ່ງໜ້ອຍ ຄັນຈັ່ງໜ້ອຍ ນອນ. ເດັກນ້ອຍເຂົ້າມາຕອນນັ້ນ ຫຼານເພິ່ນມາ ເພິ່ນຫຼິ້ນ ບ່ອນມັນຄັນ. ກໍເລີຍບໍ່ໄດ້ອອກໄປຖ່າຍຄລິບມື້ນີ້ ພີ່ນ້ອງເອີຍເນາະ ມາລົງຖ່າຍຢູ່ເຮືອນໃໝ່ນີ້ແຫຼະ ຕອນແລ້ວ ເທເນາະ ບໍ່ມີໃຜ ບ່າວມິກເພິ່ນກະໄປວຽກແລ້ວ ພີ່ນ້ອງເນາະ. ບ່າວນົງເລີຍເຮັດຄົນດຽວບັດນີ້ ຄືກະເຮັດກັບບ່າວມິກເພິ່ນເນາະ ສອງຄົນ. ອຸກໃຈນຳນ້ອງກັນເນາະ ອຸກຫຼາຍສິ່ງຫຼາຍແນວ ອີ່ຕົນພໍ່ແມ່. ເພາະວ່າເປັນໜີ້ພີ່ນ້ອງເອີຍເນາະ ໜີ້ນີ້ພໍ່ແມ່ເດ້ໄປເຊັນພີ່ນ້ອງ. ບັດປະຢ່າຮ້າງກັນກັບເມຍ ຜູ້ຮັບພາລະກໍຄືບ່າວມິກ ແຕ່ບ່າວມິກກໍຫາເງິນບໍ່ໄດ້ 30 ລ້ານກໍເປັນເງິນບາດກໍເປັນ 50,000 ບາດເນາະ. ບັດນີ້ພໍ່ກັບແມ່ເພິ່ນໄປຮັບປະກັນເອົາ ຈຶ່ງໄດ້ເງິນຕອນນັ້ນ ແລ້ວກໍຖ້າເຮົາບໍ່ໃຊ້ພີ່ນ້ອງເນາະ ກັບພໍ່ແມ່ບ່າວນົງນີ້ໄດ້ໃຊ້ ໃຊ້ກໍ ເພາະວ່າໄປຢືມທາງຄອບຄົວເມຍ ເມຍເພິ່ນບໍ່ໄດ້ມານຳເນາະ ເພາະວ່າກໍຄືບ່າວນົງຮູ້ນ້ອງຊາຍແຫຼະ ຮັກເຂົາຫຼາຍເນາະ ຈົນອີ່ຫຍັງເຮັດໃຫ້ໝົດຫັ້ນນະ ຈົນຕົວເອງບໍ່ເບິ່ງຕົວເອງເນາະ. ເລີຍພໍ່ກໍຮັກລູກ ພໍ່ກັບແມ່ຮັກລູກແຮງ ກໍເລີຍວ່າໄປຢືມໃຫ້ເນາະ ໄປຮັບປະກັນໃຫ້ ກໍເລີຍວ່າປະຢ່າຮ້າງກັນບັດນີ້ ກໍເລີຍທາງບ່າວມິກກັບພໍ່ກັບແມ່ບ່າວນົງເດນີ້ຄາເນາະ ຄາໜີ້ໂຕນີ້ ເປັນໜີ້ ເປັນໜີ້ເທົ່າ ຈົນວ່າເປັນໜີ້ບໍ່ໄດ້ໃຊ້ເນາະ. ເປັນໜີ້ແບບບໍ່ໄດ້ໃຊ້ ບໍ່ໄດ້ໃຊ້ເງິນທາງພໍ່ແມ່ ໄດ້ໃຊ້ໜີ້ໃຫ້ລູກ ລູກກະຄືບ່າວມິກກະໄປຢູ່ນຳເຂົາກະໃຊ້ໜີ້ໃຫ້ພໍ່ເຖົ້າເນາະ ພໍ່ເຖົ້າເປັນຜູ້ວາງແຜນຢືມເງິນຢືມຄຳແຫຼະ ຊື້ລົດຊື້ລາງ ບ່າວມິກກະ ເອີ້ນວ່າເອົາໃຈພີ່ນ້ອງເນາະ ນຳ ເອີ້ນວ່ານຳເມຍ ແລ້ວກໍພໍ່ເຖົ້າແມ່ເຖົ້າ ກໍເລີຍເຮັດໃຫ້ຄອບຄົວທາງບ່າວນົງ ພໍ່ແມ່ຮັບພາລະເລີຍເນາະ ບ່າວນົງກໍເລີຍຄິດຫຼາຍເດນີ້ ເພາະວ່າຍັງອີກບໍ່ດົນເຂົາກໍຕ້ອງໄດ້ໃຊ້ພີ່ເນາະ ຄັນບໍ່ໃຊ້ເຂົາກໍຄູນດອກເບ້ຍ ຄູນຂຶ້ນເລີຍ ຈາກ 30 ລ້ານເປັນ 60 ລ້ານ ເປັນແສນບາດເນາະ. ບ່າວນົງເລີຍຄິດໜັກ ຈັກພໍ່ແມ່ຊິຫາແຕ່ໃສ ພໍ່ແມ່ກໍທຸກຍາກພີ່ນ້ອງເອີຍ. ບ່າວນົງກໍເປັນຫ່ວງນ້ອງ ແລະເປັນຫ່ວງຄອບຄົວໝົດ ທັງຄອບຄົວບ່າວນົງຍັງແດ່ ທາງແມ່ເຖົ້າເພິ່ນກໍເຈັບອຸກພີ່ນ້ອງ ບ່າວນົງ ຄັບ ບັນຫາເຂົ້າມາເລື້ອຍໆ ພີ່ນ້ອງເນາະ ບ່າວນົງ ແຕ່ກໍເຮັດເລື້ອຍໆ ເຮົາກໍສູ້ຕໍ່ໄປແຫຼະເນາະ. ເມື່ອຍໝົດ. ບ່າວມິກກະມື້ນີ້ແຫຼະ ເພິ່ນໄປເບິ່ງບໍ່ ຫຼືມື້ອື່ນຊິໄປທຳງານ. ເພາະວ່າໄປຫາເພິ່ນເນາະ ແຕ່ວ່າ FC ກໍຄອມເມັນມາວ່າໃຫ້ໄປທຳງານຢູ່ໄທເພິ່ນເນາະ ແລ່ນບວກແລ່ນໃບກໍຫຼາຍເພິ່ນນະ ປະມານ 10,000 ທາງລາວ 10,000 ຫຼື 20,000 ພຸ້ນແຫຼະ ທາງຝັ່ງລາວແລ່ນ ຈະໄດ້ໄປທຳງານເພິ່ນເນາະ. ກໍບໍ່ມີເງິນບາດນີ້ ກໍເລີຍວ່າເກັບໜ້ອຍ ເກັບສິບ ເກັບຊາວນີ້ແຫຼະ ພີ່ນ້ອງເນາະ ຢູ່ຝັ່ງລາວແຫຼະ ເຮັດຈັ່ງໃດ ເຮົາໄດ້ເດືອນໜຶ່ງ 3-4 ລ້ານ ກໍນະ ເດືອນໜຶ່ງ 4-5 ພັນ 5,000 6,000 ບາດ ກໍດີກວ່າບໍ່ໄດ້ພີ່ເນາະ. ເຮັດຢູທູບກໍດຶງນ້ອງມາ ແຕ່ວ່າວິວມັນກໍຄືເຫັນພີ່ເນາະ ແຕ່ບ່າວນຸ່ງເອງຍັງບໍ່ລອດຫັ້ນນະ ກໍຍ້ອນນ້ອງນຸ່ງ ບ່າວນຸ່ງກໍຈັກຊິວ່າພີ່ເນາະ ກໍເລີຍໃຫ້ນ້ອງໄປລອງທຳງານເບິ່ງ ເພາະເພິ່ນກໍສູ້ຊົນມາຈົນ 2 ເດືອນເນາະ ຈົນຈັ່ງຜ່ານ ຈົນສອງຜ່ານ ຜ່ານ ແຕ່ວ່າຍັງບໍ່ທັນຮັບພິນເນາະ ທາງບ່າວມິກຍັງບໍ່ທັນຮັບພິນ ມີແຕ່ລໍພິນ ກໍວ່າຫຼຽນຂຶ້ນ ຂຶ້ນກໍບໍ່ ເອີ້ນວ່າບໍ່ຫຼາຍນະ ຍັງໄດ້ແຕ່ 10-20 ຫຼຽນເນາະ 2 ເດືອນ ກໍຄືວິວທາງເພິ່ນນັ້ນແຫຼະ ວິວທາງບ່າວມິກນັ້ນແຫຼະ ພີ່ນ້ອງເອີຍເນາະ. ບ່າວນຸ່ງເປັນຄົນເປັນຫ່ວງໝູ່ຫຼາຍພີ່ນ້ອງເນາະ ເປັນຫ່ວງຄອບຄົວຫຼາຍ ແລ້ວກໍເປັນຫ່ວງຄົນອື່ນຫຼາຍກວ່າຕົນເອງເນາະ ຄືບ່າວຕຽງເພິ່ນວ່າແຫຼະ ຕ້ອງປ່ອຍວາງ ປ່ອຍວາງບໍ່ໄດ້ເນາະ ເປັນຄອບຄົວເດ້ ຖ້າວ່າຄົນອື່ນບ່າວນຸ່ງປ່ອຍວາງໄດ້ ນີ້ເປັນຄອບຄົວ ມັນກໍອົດຄິດບໍ່ໄດ້ນະພີ່ນ້ອງເອີຍເນາະ ກໍຊິວ່າ ໂອເຄພີ່ນ້ອງເອີຍເນາະ ຄລິບນີ້ກະບໍ່ມີຫຍັງຫຼາຍພີ່ນ້ອງເອີຍເນາະ ບ່າວນຸ່ງກະມາແຈ້ງຂ່າວ FC ຫັ້ນແຫຼະພີ່ນ້ອງເອີຍເນາະ ພຸ້ນແຫຼະ ເບິ່ງກ່ອນພີ່ນ້ອງເນາະ ມື້ໃດມື້ໜຶ່ງບ່າວນຸ່ງກະຊິໄດ້ ມື້ທີມື້ອື່ນຊິເຂົ້າໄປຫາທາງບ່າວຕູນເພິ່ນເນາະ ໄປເບິ່ງນ້ອງເພິ່ນແນວບໍ່ ວ່າອ້າຍເຫັນອ້າຍແດງເພິ່ນວ່າ ມາມື້ນີ້ເພິ່ນກຳລັງກະກຽມມັດເຫຼັກມັດລໍພີ່ນ້ອງເນາະ ຊິເຂົ້າໄປເບິ່ງອີກໜ້ອຍໜຶ່ງ ເພາະວ່າແຕ່ນ້ອງເພິ່ນຖົມດິນ ບ່າວນຸ່ງກໍຍັງບໍ່ທັນເຂົ້າໄປເບິ່ງ ເພາະວ່າບ່າວຕູນກັບນ້ອງບອງເພິ່ນກໍແວະມາຫາບ່າວນຸ່ງມື້ນີ້ພີ່ນ້ອງເນາະ ມອບຂອງຂວັນຫຍັງ ເອີ້ນວ່າທາງພໍ່ຢູ່ຕ່າງປະເທດເນາະ ກັບແມ່ຢູ່ວຽງຈັນນີ້ແຫຼະ ແມ່ນ້ອງບອງເນາະ ແມ່ຮັກເພິ່ນ ກັບພໍ່ຮັກຢູ່ຕ່າງປະເທດ ເພິ່ນໃຫ້ເງິນບ່າວນຸ່ງເທົ່າໃດ 2 ດອນເນາະ 2 ດອນ 2 ດອນລາ ແລ້ວກະໃຫ້ມິກຊໍເນາະ ທາງໄມ້ບັນທັດໃຫ້ນ້ອງ ເພິ່ນວ່າດວງຕາເພິ່ນ ກໍຂໍຂອບໃຈຫຼາຍເດີແມ່ເດີ ພໍ່ເດີເນາະ ທີ່ເອັນດູສົງສານທາງບ່າວນຸ່ງພີ່ນ້ອງເອີຍເນາະ ທັງພໍ່ທັງແມ່ ຖ້າໄດ້ເບິ່ງຄລິບນີ້ກໍຂໍຂອບໃຈຫຼາຍ ຂໍໃຫ້ແມ່ ແລະພໍ່ຢູ່ຕ່າງປະເທດຢູ່ດີມີແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າຊິມີ ຂໍໃຫ້ຮັ່ງໃຫ້ມີ ລ່ຳໆລວຍໆເດີ ສາທຸ. ໂອເຄພີ່ນ້ອງເນາະ ຄລິບນີ້ບ່າວນຸ່ງກໍຊິຈົບພຽງນີ້ກ່ອນ ພໍ່ແມ່ພີ່ນ້ອງເນາະ ພົບພໍ້ກັນໃໝ່ຄລິບໜ້າເດີພີ່ນ້ອງເດີ ຄລິບນີ້ຂໍກ່າວຄຳວ່າ ສະບາຍດີພີ່ນ້ອງ ໄປ ບາຍບາຍ.